ໝໍວາງນະ. ຕັດ ຫານີ້ແຫຼະ ເພິ່ນເວົ້າ ເພິ່ນຊິເຊົາ ເພິ່ນວ່າຄັນວ່າຍອມໃຫ້ເພິ່ນ ຕັດຊົນແດ່ ເພິ່ນແຕ່ງຍອມແລ້ວເດ້ ກິນນີ້ຍອມແລ້ວ ຊິມາຖາມເບິ່ງບາດນີ້. ຊິເວົ້າແລ້ວນະ ເວົ້າແນວໜຶ່ງວ່າຜີຢາກໄດ້ຮີດເນາະ. ອັນໃຫ້ແປໄດ້ ເຮັດນີ້ບໍ່ໄດ້ຍາກນະ ແປວ່າຜີຢາກໄດ້ຮີດ ໄດ້ແມ່ນໄດ້ເຮີ້ຍ ອັນຂອງແນວອັນເອົາມາແຕ່ຫຶງແລ້ວ ເອົາລູກໃພ້ມາເຮືອນກໍດີ ຍັງບໍ່ທັນເຮັດໄດ້. ເອົາກໍມາ ເບິດຄືນນະເພິ່ນດີ ເຮັດເກົ່າແລ້ວ ຂອງພວກນັ້ນເດ້ ຂອງບ້ານອອກຢູ່ ຄັນວັດໃຫ້ເຮົາແຮງກະເຕັກ ວັດຜີເຮົານະ. ແມ່ນ ຊິເອົາມາແບບ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ. ເອົາ ພີ່ນ້ອງເອີຍ ໂດຍເປີດພາບຂຶ້ນຕອນນີ້ ບ່າວບອດກະຍັງຢູ່ເຮືອນນຳແມ່ນ້ອງວິວ ແມ່ຍ່ານ້ອງວິວ ຄືແມ່ບ່າວບອດເອງນີ້ແຫຼະ ພີ່ນ້ອງເອີຍເນາະ. ມາຕອບຄຳຖາມ FC ຫຼາຍຄົນ ພີ່ນ້ອງເອີຍ. ມາຂໍຕອບ FC ຫຼາຍຄົນກ່ອນ ພີ່ນ້ອງ. ເປັນແນວໃດບ່າວບອດ ຄືບໍ່ໄປນຳຊ່າງວຽງວ່າຊັ້ນ ບໍ່ໄປໃຫ້ກຳລັງໃຈກັນຢູ່ພຸ້ນ? ກໍຄືບ່າວບອດຊິຂໍເລົ່າໃຫ້ຟັງແນວນີ້ ພີ່ນ້ອງເອີຍ. ຕອນນີ້ນະ ທາງຄອບຄົວນະບໍ່ມີໃຜແລ້ວ ຍ່າກໍບໍ່ຫັນ ພີ່ນ້ອງ ແມ່ຍ່ານະບໍ່ຄ່ອຍແຂງແຮງ ເວົ້າງ່າຍໆຊະ ເປັນໂລກຫົວໃຈຢູ່ ອັນນີ້ກໍໄດ້. ພໍ່ກໍຕາຍແລ້ວ ຖ້າໄປເບິດ ເກີດຫຍັງຂຶ້ນຢູ່ເຮືອນລະ ມັນຊິບໍ່ມີຜູ້ແລ່ນວຽກ. ເມຍບ່າວລິກໍຄືເຫັນຫັ້ນລະ ລາວກໍໄດ້ຢູ່ແຕ່ນຳຍ່າ ລາວກໍ ໂລກລາວກໍຍັງບໍ່ທັນຫາຍຂາດຫັ້ນນະ ພີ່ນ້ອງ. ບ່າວບອດລະມາຢູ່ດູແລທາງນີ້ ເດັກນ້ອຍຢູ່ບ້ານ ລູກບ່າວບອດກໍບໍ່ສຳບາຍ. ມານີ້ກໍບ່າວບອດນະ ຊິພາລູກໄປຕວດຢູ່ມຸກດາຫານຢູ່ ພີ່ນ້ອງເອີຍ. ຊິໃຫ້ບ່າວຕູ້ສິດເພິ່ນ ອາໄສລົດເພິ່ນ ໃຫ້ເພິ່ນພາໄປ ຖ້າເພິ່ນບໍ່ຕິດວຽກ ພີ່ນ້ອງເອີຍ. ຊ່ອຍກັນຍາມນີ້ ຂໍໃຫ້ເພິ່ນຊ່ອຍ ພີ່ນ້ອງເອີຍ. ເພາະວ່າເຮົາກະບໍ່ມີຫົນທາງເດ້ ເຮົາກະບໍ່ເຄີຍໄປ ເພິ່ນເຄີຍພາລູກພາເມຍເພິ່ນໄປ ກໍເລີຍໃຫ້ເພິ່ນພາໄປ ພີ່ນ້ອງເອີຍ. ເພາະວ່າເຮົາກໍບໍ່ເຄີຍແລ່ນຫັ້ນນະ ເຮົາກໍຊິອອກຄ່າໃຊ້ຈ່າຍທັງໝົດ ທຸກສິ່ງທຸກຢ່າງຫັ້ນແຫຼະ ອາໄສກໍເພິ່ນນະ ແຕ່ເຫື່ອແຮງກັບລົດນະ ອາໄສເພິ່ນນະ ຂໍນ້ຳໃຈຈາກເພິ່ນ ຂອບໃຈເພິ່ນຫຼາຍໆເດີ. ອັນນີ້ກໍຖ້າບໍ່ໄດ້ເພິ່ນ ເວົ້າຕົງໆ ເຮົາແຍ່ແນ່ ບໍ່ໄດ້ບ່າວຕູ້ສິດນີ້ ເພາະວ່າເຮົາບໍ່ເຄີຍເດ້ ຄືນ້ອງວິວກໍອາໄສເພິ່ນໄດ້ແລ່ນພາໄປຈັ່ງໄດ້ເນາະ ຂໍຄວາມຊ່ວຍເຫຼືອຈາກເພິ່ນ. ອັນນີ້ເຮົາກໍຊິຂໍຄວາມຊ່ວຍເຫຼືອຈາກເພິ່ນ ຊິຂ້າມໄປຢ້ຽມນ້ອງວິວເລີຍ ຊິເອົາລູກຜູ້ນ້ອຍນະໄປກວດ ພີ່ນ້ອງເອີຍ ເພາະວ່າອາການກໍຄ່ອນຂ້າງຈະແຫ້ມ ແລ້ວກໍໄອ ເປັນອາການແບບດຽວກັນ ເດັກນ້ອຍຢູ່ລວມກັນເດ້ ຄືເນາະ ອ້າຍນ້ອງທາວິວນະໄດ້ເສຍໄປແລ້ວ ກໍຍ້ອນມັນແຮງໄອ. ຕອນນີ້ນ້ອງວິວກໍຢູ່ໃນຫ້ອງ ICU ຫັ້ນນະ ອຸກໃຈຢູ່. ຕອນນີ້ກຳລັງແຕ່ງກ່ຽວກັບທາງຕາບໍ່ເຫັນ ພີ່ນ້ອງເອີຍ ຊິກ້າວກ່າຍແບບໃດນະ ເພິ່ນເອີ້ນເຮັດນຳຜີ ເອີ້ນບອກຜີ ກ້າວກ່າຍຜີ ເພິ່ນວ່າຊິວ່າແນວນີ້ລະ ເຮົາກໍບໍ່ຈັກນຳ. ໄປເບິ່ງກັນພີ່ນ້ອງເອີຍ ເອົາ ອັນເດ ນ້ອງເດຍ ຊິພາລູກສາວນີ້ລະໄປ ພີ່ນ້ອງ ມານີ້ ອັນເດ ສະບາຍດີລູກຫຼ້າ. ສະບາຍດີ. ມັນເປັນຫວັດເປັນໄອຈາມ ລູກສາວວ່າຫວັດນະ ແລ້ວກັບລູກຊາຍ ລູກຊາຍນີ້ວ່າຊິໃຫ້ຢູ່ນຳຍ່າກ່ອນ ຊິເອົາຢາມາໃຫ້ກິນເອົາ. ອັນເດ ລູກຊາຍ ອັນນີ້ນັ່ງໃກ້ກັນນະລູກ ອີ່ຫຼ້ານະ ກັບອ້າຍນະ. ນີ້ຊິເປັນລູກສາວບ່າວບອດກັບລູກຊາຍ ມີສອງຄົນເທົ່ານີ້ ບ່າວບອດກໍໄດ້ ລຸງວຽງ ຊ່າງວຽງກໍມີສອງຄົນ ແລ້ວເພິ່ນເສຍໄປແລ້ວຜູ້ໜຶ່ງ. ເຮົາລະຊິພາຜູ້ນ້ອຍນີ້ໄປກວດ ມັນໄອ ບໍ່ອ້າຍລະຍັງບໍ່ທັນໄດ້ໄອແຮງ ໄປກວດລະ ຖ້າກວດເຈີໂລກລະຊິເອົາຢານຳທ່ານໝໍນະມາໃຫ້ອ້າຍກິນ ຈະບໍ່ເບິດເງິນຫຼາຍ ມັນບໍ່ມີເງິນຢູ່ແລ້ວເດ້ ໄປຈັກເຮັດເຄາະຂອດໄປ. ນີ້ເຮົາເຮັດໄດ້ແລ້ວ. ອ້າຍຊື່ທ້າວເວຍ ນ້ອງຊື່ວ່ານາງເດຍ ລູກສາວ. ອັນນີ້ລູກບ່າວໂອລິນີ້ ຊິເອົາຢາມາໃຫ້ລູກບ່າວໂອລິກິນ. ສະບາຍດີນ້ອງທູ. ງົວນີ້ ນ້ອງງົວ ລູກບ່າວໂອລິຜູ້ນີ້. ອັນນີ້ລູກບ່າວບອດ 10 ປີແລ້ວພີ່ນ້ອງ ລູກຊາຍກົກນີ້. ລູກສາວອັນຫຼ້າລະ 5 ປີ ນາງເດຍຊື່ນະ. ໄອຈົນຕາຕູບຫັ້ນນະ ກາງຄືນມາ ວ່າຊິພາເພິ່ນໄປກວດ ພີ່ນ້ອງເອີຍ ເພາະວ່າມັນບໍ່ຢາກເສຍໃຈນະ ມັນເອົາຄືນບໍ່ໄດ້. ໄປຂຶ້ນເບິ່ງທາງເທິງວ່າແມ່ຍ່າເຮັດແນວໃດຢູ່. ປູ່ກໍຫາກໍເສຍໄປເດ້ພີ່ນ້ອງ ມັນບໍ່ມີຜູ້ຢູ່ດູແລທາງນີ້ແຫຼະ. ນັ້ນເດ້ ທາງຍາດຕິພີ່ນ້ອງເພິ່ນກໍມາຊ່ອຍ. ສະບາຍດີເດີ. ນີ້ມີແຮງ. ພາກັນເຮັດຫຍັງອັນນີ້ນະ? ລັກເອົາມາທຳ ເອົາເຂົ້າເອົາຂວັນບັກນີ້ ເອົາມາເຮັດ ເອົາບັກວິວ. ຮະ? ຈັກແມ່ເຮັດ ຢ່າມັນຕາຍ. ເອົາຂວັນວິວ. ນຳເອົາຂວັນ ເອົາເກົ້າ ເອົາຂວັນ. ເອົາຂວັນມານຳເຂົາ ຂວັນມັນຫາຍໄປນຳນ້ອງ ມັນເສຍ ມາຢູ່ນຳພໍ່ນຳແມ່. ຂວັນຫອມຍ້ອນໆ. ນີ້ແຫຼະພີ່ນ້ອງ ສາເຫດທີ່ບໍ່ໄດ້ໄປນຳນ້ອງວິວ ກະທາງບ່າວບອດກະຢູ່ເບິ່ງທາງນີ້ ແມ່ກະບໍ່ຄ່ອຍສະບາຍຢູ່. ດຽວຈະສາຍຈັກໜ້ອຍ ບ່າວບອດກໍຍັງຊິໄປໄທຢູ່ເດ້ນີ້. ກັນບ້ານກັບເຮົານອນຢູ່ໃນຕຽງ ໄປໃສກໍບໍ່ໄປນະ ໄປໃສອີກວະມື້ນີ້. ນີ້ຫາອ້ວກໆຢູ່ ເມື່ອຍແຮງ. ແມ່ນະ ລາວບໍ່ກິນເຂົ້າເລີຍ ຊັ້ນກໍບໍ່ຕິດຕາມ. ຊື້ແນວມາໃຫ້ລາວກິນແດ່. ຈັກກິນໄປສັ່ງບໍ່ແມ່? ນີ້ ນົມແລ້ວກໍເອົານົມມັນບໍ່ວິວ ແຕ່ກິນນ້ຳນີ້ຈົນຊິດອນແລ້ວນະ. ເຄີຍກິນເຫັນກິນແຕ່ ກິນນ້ຳຈົນຊິດອນຄືນແລ້ວນະ. ນີ້ນີ້ຫຼາຍຄຳເຕີບເນາະ ມັນໄດ້ໝາກຂຽບໝາກໜຶ່ງກິນຢູ່. ດີແຕ່ເຊົ້າເລີຍ ມັນກໍວິດຫວ່າງໄປລະ. ດຽວຄັນຊາບໝໍເວົ້າໃສ່ຍັງອຸ່ນໃຈຢູ່ດອກເນາະ ປາກາ. ໝໍວາງນະ ຕັດຫານີ້ແຫຼະ ເພິ່ນເວົ້າ ເພິ່ນຊິເຊົາ ເພິ່ນວ່າ ຄັນວ່າຍອມໃຫ້ເພິ່ນ ຕັດຊົນແດ່. ໄປແຕ່ງຍອມລະເດ້ ກິນນີ້ຍອມແລ້ວ ຊິມາຖາມເບິ່ງບາດນີ້. ຊິເວົ້າແລ້ວ ເວົ້າແນວໜຶ່ງວ່າ ພີ່ຢາກໄດ້ຮີດເນາະ. ອັນແມ່ແປໄດ້ ເຮັດນີ້ບໍ່ໄດ້ຍາກນະ. ແປວ່າພີ່ຢາກໄດ້ຮີດ. ແມ່ນໄດ໋ເຮີ້ຍ ອັນຂອງແນວອັນເອົາມາແຕ່ຫຶງແລ້ວ ເອົາລູກໃພ້ມາເຮືອນກໍດີ ຍັງບໍ່ທັນເຮັດໄດ້. ເບິດຄືນແຕ່ເພິ່ນດີ. ເຮັດເກົ່າແລ້ວ ຂອງພວກນັ້ນເດ້ ຂອງມັນອອກຢູ່ ຄັນວັດໃຫ້ເຮົາແຮງກະເຕັກ ວັດຜີເຮົາ. ແມ່ນ. ຊິເອົາມາແບບ ເປັນວັດເປັນໄອ ເປັນແຕ່ຫຶງ. ເອີ ເວົ້າພື້ນຜີມັນກໍມີແຫຼະ. ເວົ້າພື້ນຜີໃຫ້ລະ ຊັ້ນກໍບໍ່ເອົາມາສອນ. ຂອງຊິເວົ້າພື້ນຜີນີ້ ແມ່ຊ່າງຄວາມໄດ້ເພິ່ນວ່າ. ຊັ້ນກໍບໍ່ເອົາມາລະ ຖ່າຍຜີນີ້ລະ. ຖ່າຍໝໍກໍແນວໜຶ່ງ ຖ່າຍງຸງວາຍແນວໜຶ່ງ. ບໍ່ເຫັນບໍ່ ອັນເອື້ອຍຈັນ ອັນປີນັ້ນເນາະ. ປີນັ້ນ ຍັງວ່າມື້ຊືນນັ້ນແລ້ວ ຫາຊິເມືອແລ້ວກໍເຮັດງານໄດ້. ຄິດເບິ່ງວ່າຄົນເຮັດງານຢູ່ດີໆຫັ້ນ ແລ້ວກໍລົ້ມທຶ້ມ ລົ້ມທຶ້ມ ມາເອົາໝໍໃສ່ເມືອ ບໍ່ເຮັດງານເສີຍ. ຈັນຫັ້ນລະມາທີ່ນີ້ ມາສາມຄືນ ມາເພາະວ່າອັນ ມາກະທັນຫັນ ມັນເປັນດ່ວນເດ້ຊັ້ນ. ໄປໂຮງໝໍ ໂຮງໝໍເບິດຫຼາຍແລ້ວ ໂຮງໝໍພາກກຸງເທບ ໄປຈົນທົ່ວແລ້ວມັນ ມາເນາະ ວ່າເພິ່ນ ມາແລ້ວ. ສາເຫດທີ່ນ້ອງວິວເປັນນີ້ ມາທາງຜີນີ້ ເພິ່ນວ່າແນວໃດກໍ ເພິ່ນວ່າ ເອົາລູກໃພ້ມາ ບໍ່ໄດ້ມີລູກສາວຈັກຄົນ ເພິ່ນວ່ານັ້ນ ກູບໍ່ໄດ້ກິນພຽງ ແມ່ນຫຍັງກໍບໍ່ເຮັດ ແມ່ນຫຍັງກໍບໍ່ເຮັດ ເພິ່ນວ່າ ເລີນເລີຢູ່ ວ່າມີແຕ່ລູກໃພ້ ເພິ່ນຢາກຮ້າຍແຮງ ແລ້ວເພິ່ນໄໝແມ່ ເອົາກີບໄໝແມ່ ໄໝແມ່ກໍຍອມນີ້ລະ ຊິໃຫ້ໄໝຢູ່ແລ້ວ ມັນດີ ມັນເຊົາ. ໄໝແບບໃດ? ໄໝເອົາຄົນນ້ອຍໄປເທົ່າໃດຄົນອັນນີ້? ຢູ່ຊິເອົາໄປອີກ ຄັນບໍ່ຢາກບໍ່ໃຫ້ ຄັນບໍ່ໃຫ້ ຄັນບໍ່ເຮັດ. ເຄີຍກິນຫຍັງກໍເອົາໃຫ້ນະ ເຄີຍກິນໄກ່ບໍ່ ໄໝນະ ກິນໝູບໍ່ ອັນນີ້ນະ ກິນໝູຄັນໄໝ. ເອົາອັນກີບໄໝແນ່ ກິນນະປ້າ. ແມ່ບັກທູກໍອາການ ຕາມເພິ່ນເວົ້າ ບໍ່ແມ່ນທາງ ແມ່ບັກທູກໍອາການເມື່ອຍແລ້ວ ລາວກໍໄດ້. ນີ້ຫຼາຍຄົນກໍມາກະກຽມຕຽມຢູ່. ສະບາຍດີເຖົ້າ. ພາກັນເຮັດຫຍັງຊັ້ນໂຕນີ້? ອັນນີ້ມັນມີ ໝ້ຽງໝາກເລີຍ ໝ້ຽງໝາກ. ມັນກໍລອງ ມັນໄດ້ 10 ອັນແລ້ວກໍຕັດ. ຄືບໍ່ປູສາດແນ່ຊະເຮີ້ຍ? ເກົ້າອັນ ລ້ອມໄປເລີຍ. ໂອ້ ບໍ່ປູສາດກ່ອນຈັກດີ້ ສາດບັກຫຼາຍໆໜຶ່ງກໍໄດ້. ມັນເປັນຄວາມເຊື່ອນີ້ ມັນມີອີ່ຫຍັງຂອງເພິ່ນວ່າ ແຕ່ລະຂັ້ນຕອນນະນະ. ໄມ້ອັນນັ້ນນະ ໄມ້ກິນນະ ນີ້ ນະ ໄມ້ຕົວຂ້າເພື່ອງແລ້ວນະ. ມື້ນີ້ກໍພີ່ນ້ອງເອີຍ ເຮັດແຕ່ງອັນນີ້ແລ້ວ ເຮົາກໍຊິພາລູກເຮົາໄປຄືກັນ. ໂຍມມັນສູ່ພ້າວກໍໄປແລ້ວ ໄປໂລດແຫຼະ. ເຫັນ ບໍ່ ລົດເພິ່ນ ຢູ່ກໍເຫັນ ບໍ່ແມ່ນຊິຍາກທີ່ໄປ ບໍ່ ຖ້າລົດເພິ່ນຢູ່ ລົດເພິ່ນມາກັນ ມາເອົາຢູ່ພີ້ ເອົາຢູ່ນາຊາຍນະ ເຮົາຂີ່ລົດເຮົາອອກໄປຈອດໄວ້ຢູ່ນາຊາຍນະ. ໄປຢ້ຽມນັ້ນເລີຍ ວ່າຊິຂ້າມມຸກເຮົາກໍໄດ້ ພາຜູ້ນ້ອຍແລ້ວໄປ ໝໍອ້າຍມັນບໍ່ທັນໄອ ຄັນກວດພໍ້ລະຊິເອົາຢາມາກິນເອົານະ ໝໍອ້າຍນະ ເອົາຢາແບບດຽວກັນນະ. ກໍບອກຄືນນີ້ ເພາະວ່າຖືຖ້ວຍເກືອແຈະຢູ່ ມັນໄອ ເຂົາຄືບອກໄປກວດເດ້. ແມ່ນ ກໍໄປກວດໃນໂຮງໝໍທ່ານໝໍບຸນໂຮງນີ້ເດ້ ມື້ນັ້ນພ້ອມກັນກັບໝໍວິວ ແລ້ວວ່າເປັນໄອທຳມະດາ ກໍວາງຢາມາກິນ ຄືໝໍວິວຄືກັນ. ໄປນັ້ນລະ ບັກອັນນີ້ກໍໄດ້ ບັກແຝດລູກສອງ ເປັນລະໄຄແນ່ ມັນບໍ່ເຊົາ ບາດນີ້ໄປໂຮງໝໍລາວຫວຽດນັ້ນ ມາເລີຍປະກະ ຜູ້ໃດເປັນ ຢາກຂຶ້ນມາໄດ້ ຕົກເດ້ລູກເອີຍ ຕົກເດ້ ມັນເປັນທ້ອງແມ່ ບາດນີ້ລະໄປນັ້ນລະເພິ່ນວ່າ ນັ່ງນີ້ນຳລູກ ນັ່ງນີ້ນຳລູກ ນັ່ງນີ້ ພຸ້ນໄປນັ່ງຢູ່ນຳກັນພຸ້ນ ໄອ້ອັນນີ້ນະມັນ ນັ່ງລົງ ນັ່ງລົງ ຍ່າງບໍ່ເບິ່ງກໍຍ່າງເບິ່ງໃນຕາອີ່ຫຼ້າຕູບນີ້ນະ ຕາຕູບເບິດລະ ເປັນໃດແຫ້ງນະ ໄດ້ຖົງທີ່ໃດ ຖົງໃສ່ນະ ຖົງຜູ້ໃດນະ ຖົງປາກາຕິ ຖົງແມ່ເຖົ້າກາ ເກັບໄດ້ກໍອີເດຍນັ້ນ ຈ້ຳຄິງຄືວ່າ ຜູ້ໃດ 6 ປີແລ້ວ ໃຫ້ຍ່າແທກລູກ ໃຫ້ຍ່າແທກ ໃຫ້ຍ່າແທກ ມັນແລ້ວໃຈ ອີຫຼ້າເຮົາຊິເຮັດຫຍັງອັນນີ້ ແຕ່ງກ້າວ ເອົາຫຍ້າ ມັນນະປ້າຍິບແລ້ວ ນັ່ງຢູ່ ໃຫ້ລາວຈ້ຳໃສ່ມັນຊິລືມນີ້ ພໍແລ້ວນະ. ເຮົາຊິພາລູກສາວຜູ້ນີ້ລະຫັນໜ້າໃສ່ກ້ອງແດ່ລູກ ສະບາຍດີເພິ່ນອີກນະ ນົບດີກວ່າ ພາກັນຂ້າມຝັ່ງໄທມັນເປັນຄົວເນາະ ຊິລອງຂ້າມຝັ່ງໄທ ເພາະວ່າຢູ່ລາວເຮົາກວດແລ້ວສອງເທື່ອ ມັນຈົ່ມເຈັບທ້ອງນະນີ້ແຕ່ລະມື້ ໄອລະເຈັບທ້ອງ ພີ່ນ້ອງເອີຍ ນ້ອງວິວນີ້ ມີ FC ວ່າເປັນແນວໃດຄືປ່ອຍໃຫ້ ຊະລາໃຈແທ້ ນ້ອງເສຍໄປຜູ້ໜຶ່ງແລ້ວ ອັນນີ້ກໍຂໍຕອບເລີຍເດີພີ່ນ້ອງ ຫຼັງຈາກທີ່ນ້ອງເດ້ງຜູ້ທີ່ເສຍໄປນະ ເສຍຈາກໄປ ເຮົາກໍບໍ່ໄດ້ຢູ່ຊື່ໆ ບໍ່ໄດ້ຢູ່ລ້າໆ ບໍ່ໄດ້ນິ່ງໜູດາຍພີ່ນ້ອງ ທາງເຮົາກໍພາໄປກວດເອັກຊະເຣຫາຄັກແນ່ ເພິ່ນກໍວ່າເປັນໄອໄກ່ທຳມະດາ ລະວາງຢາມາໃຫ້ກິນ ກໍບໍ່ໄດ້ມີອາການຫຍັງທີ່ຮຸນແຮງອີ່ຫຼີພີ່ນ້ອງ ກໍຫັນແລ່ນປົກກະຕິ ໄອທຳມະດາເລັກນ້ອຍ ແຕ່ພໍມື້ເກີດເຫດເປັນໄຂ້ຂຶ້ນຄືນດຽວເທົ່ານັ້ນ ແຈ້ງມາເຮົາກໍພາຂ້າມມຸກເລີຍ ມື້ວານນີ້ແຫຼະພີ່ນ້ອງ ກໍບໍ່ໄດ້ເຄີຍປະລະເລີຍຈັກເທື່ອໃດພີ່ນ້ອງເອີຍ. ເວົ້າລະມາລະອຸກໃຈເນາະເຖົ້າ ແມ່ນ ຂ້ອຍຄໍຕົກແຮງຢູ່ ປາກບໍ່ອອກຈັກຄົນລະໃນເຮືອນນີ້ພີ່ນ້ອງ ມາຢູ່ໂຮມກັນນີ້ ນີ້ມັນບໍ່ມີຜູ້ຊາຍຈັກຄົນພີ່ນ້ອງເອີຍ ສາເຫດທີ່ບ່າວບອດບໍ່ໄດ້ໄປ ເຮັດໃຫ້ຕາຕົກໃຈໄດ້ນຳ ຄືຕາເລີຕາເລີວັນແທ້ ສາເຫດທີ່ບ່າວບອດບໍ່ໄດ້ໄປນຳນ້ອງ ກິນຢາ ກິນແລ້ວ ວິວນະພີ່ນ້ອງ ພໍ່ກໍບໍ່ຢູ່ແລ້ວ ອ້າຍພັດໄປທຳງານຢູ່ຕ່າງແຂວງ ບໍ່ໄດ້ນອນເລີຍຫະ ບໍ່ໄດ້ນອນເລີຍ ຈັ່ງວ່າພາກັນໄປກວດ ເລີຍເຫຼືອແຕ່ບ່າວບອດຜູ້ດຽວນີ້ ຍວມໄປ ເອົາໄປທີ່ຊ່າງອັນນັ້ນ ໄປແລ້ວໄປຂ້າມມາແຕ່ໂຮງໝໍແຂວງນະ ເດີໄປເລີຍບັດນີ້ ບອບຊ້ຳແມ່ງຊີວິດກໍໄດ້ ໂຊກອັນຂ້າງ ໂຊກຂ້າງ ເປັນສາມ ສາມແລ້ວເນາະ ຈັກຊິເຮັດກິນພຽງແຕ່ສູ່ອ້າຍນ້ອງກິນນະ ບໍ່ຈັກແນວເຮັດໄດ້ທາງນີ້ ເອົາໄປເຮັດໂລດນະ ເອົາໄປ ຄັນວ່າຕົວໃດເພິ່ນ ຢູ່ເຮືອນກໍຊິຢູ່ແຕ່ແມ່ຍ່າກັບນ້ຳ ກັບເມຍເບົາລິສອງຄົນນີ້. ຖ້າເຮົາລະຊິໄປແລ້ວນີ້ເນາະເຖົ້າ. ແມ່ນ ຊິໄປ ນ້ອງເດຍຂ້າມໄປກວດຂ້າມໄປ ໃສ່ລົດບ່າວຊິດເພິ່ນ. ຊິດລາວກໍໄດ້ຍ້ອນເນາະ ເພິ່ນພາລາວ ບາລະມີ ຈົນບໍ່ໄດ້ທຳບຸນ ລາວກໍມື້ວານນີ້ມາເດິກແລ້ວ ຈຶ່ງໄດ້ເອົານັ້ນ. ເປັນແນວໃດ ແຊບໃດ? ອ້າວ ຄັນມີຜູ້ມາຫາໄປໂຮງໝໍນັ້ນແຊບເຊເນ່ ອ້າວ ເສຍຄໍໃຫ້ບັກໂອດເທື່ອທີສອງ ສາມເທື່ອພຸ້ນແລ້ວ ເທື່ອໜຶ່ງຍັງສອງ ລືມ ເຮົານີ້ເວົ້າຢູ່ຜູ້ນັ້ນກໍບອກເດີ ຜູ້ນີ້ກໍບອກເດີ. ເປັນວິຖີຊີວິດໂບລານ ພີ່ນ້ອງເອີຍ ອັນນີ້ກໍໄດ້. ວ່າແບບນີ້ ຄັນວ່າເຮັດນຳເດັກນ້ອຍ ເຮັດນຳຜູ້ໃຫຍ່ບໍ່ໄດ້ ກໍຊິບໍ່ໄດ້ອົດນຳຄົນ ເຮັດແຕ່ນຳບັກອັນນີ້. ເນາະ ພີ່ນ້ອງ ມີແຕ່ວ່າຄລິບນີ້ຊິຈົບສ່ຳນີ້ແຫຼະ ພີ່ນ້ອງ ສະກ່ອນ ລອງຕິດຕາມເບິ່ງອາການນຳກັນເດີ ພີ່ນ້ອງເດີເນາະ. ເພື່ອນໃຜນາງນະ ອຸ່ນໄດ້ທີ່ລະ. ຮະ? ເຈົ້າກໍໄປກວດເບິ່ງ ເຈົ້າກໍໄອນະ. ໄອ ຂ້ອຍກໍໄດ້. ອີຫຼ້າ ສົບອີຫຼ້າເລີ່ມດີແລ້ວລູກ. ຊິໄດ້ເບິ່ງໜ້ອຍຂີ້ສົບນະ ເປື່ອຍນະ. ອີຫຼ້າໄອນະ ເຈັບໃນທ້ອງນະລູກ. ເຈັບ ເຈັບບ່ອນໃດລູກ? ເຈັບໃນທີ່ໃດລູກຫຼ້າ? ມັນເຈັບຫົວມັນ ໄອກໍຍັງໄດ້ ໄອກໍຍັງ ມັນເຈັບເບິດ ມັນວ່າ ຢູ່ໄດ້ນອນເລີຍນະ. ໄອບາດໃດກໍຈົ່ມເຈັບປານນັ້ນລະທ້ອງ. ນີ້ ນີ້. ໂອເຄ ພີ່ນ້ອງ.